ຊິຈ່ອຍ ຈ່ອຍ. ອັນນີ້ກໍພີ້ໜ້ອຍໜຶ່ງ. ເອົາຢາຂ້າແມ່ທ້ອງໃຫ້ເພິ່ນດື່ມເພິ່ນກິນ ບຳລຸງວິຕາມິນສັດ ກໍພີ້ມາໜ້ອຍໜຶ່ງພີ່ນ້ອງ. ສະບາຍດີ ຊົມບັນຍາກາດຍາມແລງ ກໍຈູງງົວລ້ຽງຕາມຄັນຄືເກົ່າພີ່ນ້ອງເອີຍ. ງົວເປັນລູກນາງຈ່ອຍ ລູກນາງຈ່ອຍກະປ໋ອກ. ກິນຫຍ້າອ່ອນ ຟັງສຽງນົກອຽງ ອຽງ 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 ອຽງ. ແຊບບໍ່? ແຊບຫຼາຍເນາະ. ຫຍ້າອ່ອນໆ ພີ່ນ້ອງ ຫຍ້າບັກຂະໜາດບັກຂະໂນດເລີຍ. ຕາເວັນແຍ່ ແສງຕາເວັນລັບຟ້າແລ້ວ. ຍ້ອນແສງ ໄປ ໂອເຄ ຫຍ້າອ່ອນໆ ຕົ້ມເຂົ້າຍາມແລງນຳຄືເກົ່າພີ່ນ້ອງເອີຍ. ເຂົ້າກຳລັງພໍເໝົ້າ ພໍເໝົ້າພໍຮາງ. ໂຕຕະໂລກໍນອນ ບໍ່ມາລ້ຽງງົວນຳພໍ່ເລີຍ. ຂຽວງາມອ່ອນ ຕ້ວຍ ຕ້ວຍ ແຊບອະລ່ອຍ. ໄອ້ທີ່ຈ່ອຍ ຈ່ອຍ ອັນນີ້ກໍພີ້ໜ້ອຍໜຶ່ງ. ເອົາຢາຂ້າແມ່ທ້ອງໃຫ້ເພິ່ນດື່ມເພິ່ນກິນ ບຳລຸງວິຕາມິນສັດ ກະພີ້ມາໜ້ອຍໜຶ່ງພີ່ນ້ອງ. ລູກນາງຈ່ອຍ ລູກນາງຈ່ອຍ ຈ່ອຍແມ່ດຳ. ຄົນເຮົາຄັນກິນຫຍ້າກິນຜັກ ແຂງແຮງ ສຸຂະພາບສົມບູນແບບສັດນີ້ພີ່ນ້ອງ. ກິນຊີ້ນກິນປາ ບໍ່ໄດ້ເລື່ອງທໍ່ຜັກຫຍ້າຄາຄີງດອກ. ເບິ່ງແມ້ສັດ ບໍ່ໄດ້ພໍຊີ້ນພໍຫຍັງ ພໍແຕ່ຜັກນັ້ນແຫຼະ ຫຍ້ານັ້ນແຫຼະ ແຂງແຮງປຶງປັງ. ນັ້ນໆໆ ຢ່າລັກກິນເຂົ້າແມ້. ແຊບໆ ພີ່ນ້ອງ ແຊບໆ ອີ່ມແລ້ວລາວກໍໄດ້ ຈູງໄດ້ຄັນໜຶ່ງແລ້ວເດ້ ແລ້ວກໍອີ່ມທ້ອງເບັ່ງ ເບັ່ງຄືຖືພາມານ. ກຳລັງກິນເຂົ້າເດີ. ນີ້ຂຶ້ນມາພີ້. ອັນນັ້ນເນາະພີ່ນ້ອງເນາະ ຂອບອົກຂອບໃຈ ຂອບບຸນຂອບຄຸນເພື່ອນສະໜິດມິດສະຫາຍ ເພື່ອນໃກ້ເພື່ອນໄກທີ່ມາໃຫ້ກຳລັງອົກກຳລັງໃຈ ເສຍອາດ Channel ບໍ່ໄດ້ຂາດເນາະ ເປັນປະຈຳ ແລ້ວກະເພື່ອນເກົ່າເພື່ອນໃໝ່. ສຳລັບຄລິບນີ້ຂໍຈົບໄວ້ສ່ຳນີ້ສາກ່ອນເນາະ ພົບກັນຄລິບໜ້າເດີ ບາຍບາຍ.